ມາເບິ່ງກັບພໍ່ບອຍ ແລ້ວກະກັບທີມງານເນາະເຈົ້າ ເປັນຈັ່ງໃດ ທາງນອກກະງາມເນາະ. ດຽວເຮົາຊິພາທຸກຄົນເຂົ້າໄປເບິ່ງທາງໃນກັນເນາະ ວ່າຊິເປັນແນວໃດ. ບອກເລີຍວ່າຫຼູຫຼາແຮງເນາະ ເຮືອນຫຼັງນີ້ ງາມອີກນະເຈົ້າ. ຍ່າງເຂົ້າມາກະເຈີແບບ ທາງລຸ່ມຈະເປັນໂລ່ງເລີຍເດີເຈົ້າເດີ ໂລ່ງໆເລີຍເນາະ. ຈະມີຫ້ອງນ້ຳໜຶ່ງຫ້ອງເນາະ ແລ້ວກະມີບ່ອນຄົວແຫຼະເນາະ. ນີ້ຫ້ອງນ້ຳກະງາມຫຼູຫຼາເນາະ. ຫຼັງຈາກນັ້ນແລ້ວ ເຮົາກະຊິພາທຸກຄົນຂຶ້ນມາເບິ່ງຊັ້ນເທິງເນາະ ຊັ້ນທີສອງເດີ ກະຈະປະມານນີ້ແຫຼະເຈົ້າ. ເຫັນບໍ່ ຊັ້ນທີສອງນີ້ຈະມີຫ້ອງນອນຢູ່ປະມານສາມຫ້ອງນອນເນາະ ຈະມີຫ້ອງນອນຢູ່ສາມຫ້ອງນອນ. ມາເບິ່ງນຳກັນເຈົ້າ ຫ້ອງນອນກະ ໂອ້ ຫຼູຫຼາຢູ່ເນາະ ງາມຢູ່ ມັກຢູ່ເຈົ້າ. ເປັນຈັ່ງໃດ ງາມບໍ່ທຸກຄົນວ່າ? ນີ້ເຫັນບໍ່ ຄັນພວກເຮົາມາຢູ່ນີ້ຊິເໝາະບໍ່ເນາະ ແບບນີ້ນະ. ນ້ອງອ້ອມບອກເລີຍວ່າສຸດຍອດນະ ແບບໂຄດຄັກນະເຈົ້າ. ນີ້ເຫັນບໍ່ ຫ້ອງອັນນີ້ຈະເປັນຫ້ອງໃຫຍ່ສຸດແລ້ວເນາະ ຫ້ອງໂຖງ.